ເວົ້າແທ້ເດີ ຂ້ອຍບໍ່ໄດ້ຢາກຍ້າຍມາຢູ່ໃນເມືອງເລີຍ, ແຕ່ຕອນນັ້ນຕົວເອງກໍຍັງເປັນເດັກນ້ອຍຢູ່, ຕັດສິນໃຈຫຍັງບໍ່ໄດ້. ພໍ່ແມ່ພາໄປໃສກໍຕ້ອງໄດ້ໄປນຳເພິ່ນ. ຕອນນັ້ນຂ້ອຍອາຍຸປະມານ 12 13 ປີ. ຫຼັງຈາກຮຽນຈົບປະຖົມແລ້ວ ກໍຍ້າຍມາຢູ່ໃນເມືອງ. ເຫດຜົນກໍບໍ່ມີຫຍັງຫຼາຍເດີທຸກຄົນ, ເນື່ອງຈາກວ່າບ້ານຂ້ອຍຕອນນັ້ນມັນມີແຕ່ໂຮງຮຽນ ປ.1 ຮອດ ປ.5 ມັນມີແຕ່ໂຮງຮຽນປະຖົມ. ຫຼັງຈາກຮຽນຈົບແລ້ວ ພໍ່ແມ່ກໍເລີຍພາຍ້າຍມາຢູ່ໃນເມືອງ ບ່ອນທີ່ມັນໃກ້ໂຮງຮຽນມັດທະຍົມ, ການໄປການມາມັນຈຶ່ງສະດວກກວ່າ. ແຕ່ຖ້າຖາມວ່າລະຫວ່າງຢູ່ໃນບ້ານໃໝ່ກັບບ້ານເກົ່າ ບ່ອນໃດທີ່ຂ້ອຍມີຄວາມສຸກທີ່ສຸດ? ຄຳຕອບກໍຄືຕອນຢູ່ບ້ານເກົ່າເດີທຸກຄົນ. ມັນອາດຈະເປັນບ້ານນ້ອຍໆ ແຕ່ຂ້ອຍກໍມີຄວາມສຸກ ແລະ ກໍດີໃຈ ເພາະມັນເຕັມໄປດ້ວຍທຳມະຊາດ, ອາກາດ ແລະ ຄວາມອຸດົມສົມບູນ, ຫາກິນຫາຢູ່ກໍງ່າຍ. ແລ້ວເຈົ້າເດ? ຖ້າເລືອກໄດ້ ເຈົ້າຈະຢູ່ໃນເມືອງ ຫຼື ຢູ່ບ້ານນອກ?